ລິບນີ້ກໍຝາກພີ່ໆຄົນໄທ ຫຼືວ່າຄົນກຳປູເຈຍເນາະ ຂະເໝນນະເນາະ ໃຫ້ເບິ່ງຄລິບນີ້ເປັນຕົວຢ່າງເນາະ ທີ່ວ່າປະເທດໄທໃຈດີສ່ຳໃດ ທີ່ໃຫ້ຂະເໝນເຂົ້າມາອາໄສຢູ່ໃນແຜ່ນດິນເນາະພີ່ນ້ອງ. ຝາກກົດໄລກົດແຊໄປໃຫ້ຂະເໝນໄດ້ເບິ່ງໄດ້ຊົມຄລິບນີ້ ແລະ ມັນຊິມີຈິດສຳນຶກບໍ່? ຂະເໝນຊິມີສະໝອງຄິດບໍ່ເນາະພີ່ນ້ອງເນາະ? ໄປຕິດຕາມຮັບຊົມຄລິບນຳກັນຄັບຜົມ. ខ្ញុំជាមានវីដេអូមួយដែលថតទុកដល់សម័យប្រជាជនខ្មែរសម្លាប់គ្នាច្រើនៗ បែកមកថ្មីៗនោះ មនុស្សសៀមជួយមនុស្សខ្មែរទុកយ៉ាងច្រើន ជួយទុកយ៉ាងច្រើន ខ្មែរកម្ពុជា ពីកន្លងទៅសម្លាប់គ្នាឡើង 3 លានជាងនាក់ ខ្មែរក្រហមឡើងមកยึดอำนาจ ធ្វើឲ្យមនុស្សខ្មែរតមនុស្សខ្មែរសម្លាប់គ្នា បែកបាក់ឡើងមកជាប្រទេសថៃ ប្រទេសថៃดูแลយ៉ាងជាឲ្យបាយញ៉ាំ ឲ្យកន្លែងបានឈប់ ជួយជារក្សា រាគ្រុនកណារងាក៏បានមើលជារក្សា នាយករដ្ឋមន្ត្រីសម័យពីដើមបានជួយ ជួយសព្វយ៉ាង ជួយឡើងខ្មែរឈប់បាញ់គ្នា ឈប់សម្លាប់គ្នា ខ្មែរបានចុះទៅវិញ ថៃបានជួយ ថៃមិនជាយ៉ាងជាខ្មែរថាអត់ មើលជាคลิปវីដេអូនេះទុក នរណាមិនដឹងក៏ឲ្យដឹងទុក ថៃជួយខ្មែរយ៉ាងច្រើន ជួយឡើងកូនចៅអ្នកក្រោយៗ ថតវីដេអូមកជាថៃសព្វថ្ងៃ សព្វថ្ងៃឲ្យមើលទុក អានេះវីដេអូជាប្រទេសអាមេរិកថតទុក អត់មានជាថៃថតទុក នេះ លោកអ្នកគេឃើញអត់ជាវីដេអូបែបនេះចេះណា លោកអ្នកអត់គេឃើញទេ បើថាលោកអ្នកគេឃើញ ឈប់ជាថៃបានក៏ឈប់ជា ព្រោះថាថៃគេឲ្យកម្លែងឈប់ គេឲ្យបានជួយបងប្អូនខាងកម្ពុជាឲ្យរស់លុះសព្វថ្ងៃ មើលទុកឲ្យឃើញ ឲ្យគុណ ឲ្យច្បាស់ច្បាស់ คลิปវីដេអូនេះមកពីប្រទេសអាមេរិកថតទុក ឲ្យដឹងថានេះប្រទេសសៀម គឺជួយខ្មែរឲ្យផុតពីសង្គ្រាម នឹកខ្មែរស្លាប់នឹកខ្មែរ មើលទុកឲ្យច្បាស់ រណាអ្នកភ្លេច រណាអ្នកមិនដេញថារណានេះគឺជួយគេឲ្យទុក មនុស្សថៃជួយខ្មែរទុកច្រើន មើលទុក ឃើញគុណ ឃើញអត់? ນີ້ແຫຼະຄັບ ຄລິບນີ້ແຫຼະຄັບ ຝາກແຊໃຫ້ຄົນຂະເໝນນີ້ໄດ້ເບິ່ງໄດ້ຊົມ ໄດ້ເຫັນກັບຄລິບນີ້ເນາະ ເພື່ອວ່າຊິໄດ້ມີສະໝອງ ແລ້ວກໍມີປັນຍາໄດ້ຄິດຫຼາຍໆສິ່ງຫຼາຍຢ່າງເນາະ ວ່າປະເທດໄທໃຫ້ທີ່ຢູ່ອາໄສ ໃຫ້ທີ່ພັກພິງຊົ່ວຄາວ ບໍ່ໄດ້ໃຫ້ມາຍຶດ ບໍ່ໄດ້ໃຫ້ມາເປັນເຈົ້າຂອງທີ່ດິນເນາະພີ່ນ້ອງເນາະ ທີ່ຊາຍແດນກຳປູເຈຍໄທເນາະພີ່ນ້ອງເນາະ. ນີ້ແຫຼະຄັບ ຄົນໄທເຫັນແລ້ວຄລິບນີ້ນະ ອາດຈະຄິດໄດ້ເນາະ ຫຼືວ່າຄົນຂະເໝນຄິດໄດ້ເນາະ ວ່າບໍ່ສົມຄວນໃຫ້ເຂົາຢູ່ໃນແຜ່ນດິນໄທ ໄລ່ກັບ ໄລ່ໜີອອກໃຫ້ໝົດເນາະພີ່ນ້ອງເນາະ. ແລ້ວຍັງອອກມາອ້ອນວອນຂໍຮ້ອງຢາກໄດ້ແຜ່ນດິນຄືນພີ່ນ້ອງ ນະຄັບ ບອກວ່າເປັນແຜ່ນດິນຂອງຂະເໝນເນາະ. ໂອ້ໂຫ ນີ້ແຫຼະຄັບ ຄວາມໜ້າດ້ານຂອງຄົນຂະເໝນ ຄວາມບໍ່ມີຢາງອາຍເນາະຄັບ. ນີ້ແຫຼະ ຄົນທີ່ບໍ່ມີຄວາມຄິດ ແລະ ບໍ່ມີສະໝອງເນາະພີ່ນ້ອງເນາະ ກໍຄືຄົນຂະເໝນເນາະ ຖືກຜູ້ນຳຂອງຕົວເອງນີ້ລ້າງສະໝອງຈົນກ້ຽງເນາະພີ່ນ້ອງເນາະ ແລະ ມາໃສ່ຮ້າຍປະເທດໄທເນາະພີ່ນ້ອງ ໃສ່ຮ້າຍປະເທດໄທວ່າປະເທດໄທນີ້ແຍ່ງແຜ່ນດິນຈັ່ງຊັ້ນຈັ່ງຊີ້ເນາະ ແຍ່ງເອົາແຜ່ນດິນຂອງຂະເໝນ ແທນທີ່ທີ່ວ່າມາອາໄສປະເທດໄທຢູ່ນະຄັບ. ສະໄໝຂະເໝນແດງ ເຂົາຕີຂະເໝນແດງແຕກຕະກີ້ເນາະພີ່ນ້ອງເນາະ ແລະ ຫຼັ່ງໄຫຼກັນເຂົ້າມາອາໄສຢູ່ໃນແຜ່ນດິນໄທນະຄັບ. ໂອ້ໂຫ ນີ້ແຫຼະຄັບ ຄັນເຂົາຄິດໄດ້ ຖ້າຄົນມັນຄິດເນາະ ເຂົາເຫັນ ເຂົາຍ້ອນກັບໄປເບິ່ງຄລິບນີ້ນະ ເຂົາຊິຮູ້ເລີຍວ່າ ໂອ້ ປະເທດໄທນີ້ມີບຸນຄຸນຂະໜາດໄຫນ ປະເທດໄທໃຫ້ຊີວິດໃໝ່ກັບເຂົານະ. ຖາມວ່າມັນຮື້ຟື້ນຄືນໄດ້ບໍ່? ມັນຮື້ຟື້ນຄືນບໍ່ໄດ້ດອກຄັບ ເພາະວ່າສະໄໝປູ່ທວດ ອີຫຍັງ ຕະບຶດຕະບັນຂອງຂະເໝນນະ ມັນໄດ້ສູນຫາຍໄປເບິດແລ້ວເນາະ. ມີແຕ່ລຸ້ນໃໝ່ນີ້ຂຶ້ນມາ ຖືກລ້າງສະໝອງວ່າ ນີ້ເປັນແຜ່ນດິນໄທ ຈັ່ງຊັ້ນຈັ່ງຊີ້ນະ ມາແຍ່ງເອົາຂອງໄທ. ເຂົາໃຫ້ຢູ່ແລ້ວ ຍັງໜ້າດ້ານ ຢາກໄດ້ຂອງເຂົານະຄັບ ຍັງຢາກໄດ້ຂອງຄົນໄທ. ໂອ້ໂຫ ນີ້ແຫຼະຄັບ ບໍ່ໄດ້ມີສະໝອງຕັ້ງແຕ່ປະຊາຊົນເນາະ ຜູ້ນຳກໍຍັງບໍ່ມີສະໝອງເນາະ ພີ່ນ້ອງເນາະ ແລ້ວກໍບໍ່ມີຄວາມຄິດນະ. ເຮັດທຸກຢ່າງເພື່ອຈະເອົາຊະນະໄທໃຫ້ໄດ້ ບໍ່ວ່າຈະປະທ້ວງ ຫຼື ອັດຄລິບທຳລາຍ ຢ່ຳຢີປະເທດໄທເນາະ ໃສ່ຮ້າຍປະເທດໄທ ຈັ່ງຊັ້ນຈັ່ງຊີ້ນະຄັບ ຢຽບທຸງຊາດ ສີກທະນະບັດເນາະ ຫຼາຍຢ່າງນະຄັບ ແບນສິນຄ້າໄທ ແບນທຸງຊາດໄທ ແບນອາຫານໄທນະຄັບ. ນີ້ແຫຼະຄັບ ຄົນທີ່ເນລະຄຸນ ຄົນທີ່ໄມ່ຮູ້ຈັກວ່າບຸນຄຸນຂອງປະເທດໄທຄືອະໄລນະຄັບ ຄືເຂົາໃຫ້ທີ່ຢູ່ທີ່ອາໄສ ແລະ ໃຫ້ເຂົາພັກພິງ ແຕ່ຄົນພວກນີ້ໄມ່ມີແມ້ແຕ່ຈິດສຳນຶກນະ ໄມ່ມີແມ້ແຕ່ຈິດສຳນຶກທີ່ຈະລຶກຊຶ້ງບຸນຄຸນທີ່ຄົນໄທໃຫ້ນະ ໃຫ້ທີ່ຊຸກຫົວນອນນະຄັບ ແລ້ວຍັງຢາກມາໄດ້ຂອງຄົນໄທອີກ. ໂອ້ໂຫ ນະຄັບ ໂຄດເລີຍຄັບ ຜົມວ່ານະ ໂຄດໄມ່ມີສະໝອງເລີຍຄັບຜົມນະ ໂຄດໂງ່ນະ ໂງ່ແລ້ວເຊືອກໂງ່ອີກ ຖືກຜູ້ນຳລ້າງສະໝອງ ຍິ່ງໂງ່ເຂົ້າໄປອີກຄັບຜົມ. ໂອ້ໂຫ ນະຄັບ ນີ້ແຫຼະຄັບ ຄລິບນີ້ກໍຝາກພີ່ໆ ນ້າໆ ທຸກທ່ານ ຄົນໄທ ຫຼືວ່າຄົນກຳປູເຈຍ ຫຼືວ່າຄົນຂະເໝນນະ ທີ່ເປັນສ່ວນໜຶ່ງວ່າຍັງຢູ່ ຍັງເຂົ້າຂ້າງປະເທດໄທນະ ວ່າອັນໄໜຖືກ ອັນໄໜຜິດນະຄັບ ຝາກແຊໃຫ້ຄົນຂະເໝນທັງຫຼາຍໄດ້ດູວ່າ ຄລິບນີ້ມັນຄວນຈະທຳໃຫ້ຂະເໝນນີ້ຕາສະຫວ່າງ ແລະ ລືມຕາດູໂລກໄດ້ນະຄັບນະ. ຝາກພີ່ໆ ນ້າໆ ຄົນໄທທຸກຄົນນະຄັບ ກົດໄລ ກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ບ່າວສະໝາຍດ້ວຍນະຄັບຜົມ. ຄລິບນີ້ກໍຈະຈົບຄລິບໄວ້ພຽງແຄ່ນີ້ນະຄັບ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.